ທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ນຳໃຊ້ຄວາມກ້າວໜ້າຂອງເຕັກໂນໂລຊີເຂົ້າມາໝູນໃຊ້ໃນວຽກງານປັບປຸງການບໍລິການໃຫ້ມີຄວາມສະດວກ, ວ່ອງໄວ ແລະ ທັນສະໄໝ, ບົນພື້ນຖານຄວາມປອດໄພ ແລະ ໄດ້ມາດຕະຖານສາກົນ, ໂດຍການກ້າວເປີດນຳໃຊ້ຜະລິດຕະພັນ One Bank Kids Application. ການເປີດນຳໃຊ້ຜະລິດຕະພັນ One Bank Kids Application ເຂົ້າຮ່ວມມີທ່ານ ນັນທະລາດ ແກ້ວປະເສີດ ຮອງຜູ້ອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ, ທ່ານນາງ ລຳມອນ ສິມມະໄລວົງ ຮອງຫົວໜ້າກົມຄຸ້ມຄອງລະບົບການຊຳລະ, ມີຮອງຫົວໜ້າກົມຄຸ້ມຄອງທະນາຄານທຸລະກິດ ພ້ອມດ້ວຍບັນດາຄະນະກົມ, ຄະນະພະແນກທີ່ກ່ຽວຂ້ອງ ຈາກທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະກົມຈາກກະຊວງສຶກສາທິການ ແລະ ກິລາ, ບັນດາລູກຄ້າຂອງທະນາຄານ ແລະ ບໍລິສັດໃນເຄືອ. ການເປີດນຳໃຊ້ຜະລິດຕະພັນ One Bank Kids Application ໃນຄັ້ງນີ້ ເປັນອີກບາດກ້າວໜຶ່ງແຫ່ງການພັດທະນາຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ເພື່ອຈະຂະຫຍາຍ ແລະ ປັບປຸງການບໍລິການໃຫ້ສາມາດຕອບໂຈດໃນຊີວິດປະຈຳວັນ ແລະ ເຂົ້າເຖິງລູກຄ້າໃນທຸກໆຮູບແບບ ໃນການນຳໃຊ້ບັນຊີແບບຮ່ວມກັນ, ເຊິ່ງຜູ້ປົກຄອງຈະສາມາດສ້າງສິດນຳໃຊ້ ແລະ ມອບໃຫ້ລູກ ຫຼື ຄົນໃນຄອບຄົວຂອງຕົນເອງ ເພື່ອນຳໄປໃຊ້ຜ່ານ One Bank Kids ທີ່ມີຮູບແບບການນຳໃຊ້ທີ່ງ່າຍດາຍ, ມີໜ້າຕ່າງລູກຫຼິ້ນທີ່ມີສີສັນກວ່າ ແລະ ຈັດສັນສະເພາະແຕ່ຟັງຊັນທີ່ນຳໃຊ້ໃນຊີວິດປະຈຳວັນເປັນພື້ນຖານ, ແນໃສ່ລູກຄ້າທີ່ເປັນເດັກນ້ອຍ, ລຸ້ນເຍົາວະຊົນ, ເປັນອີກບາດກ້າວໜຶ່ງທີ່ສຳຄັນໃນການພັດທະນາການບໍລິການທາງການເງິນ. ເຊື່ອໝັ້ນວ່າການປູກຝັງທັກສະທາງການເງິນຕັ້ງແຕ່ຍັງນ້ອຍຄືຮາກຖານທີ່ໝັ້ນຄົງ ເພື່ອຈະເປັນເຄື່ອງມືທີ່ຊ່ວຍໃຫ້ເດັກນ້ອຍຮຽນຮູ້ຈາກການວາງແຜນໃນການໃຊ້ເງິນຂອງເຂົາເຈົ້າດ້ວຍຕົນເອງອີກດ້ວຍ.